ອົາລົງຢູທູບເດ້ ຊິເອົາລົງຢູທູບກ່ອນນີ້. ເອີຍ ມາໜ້າ ໂອ້ ບໍ່ໂຫນມາຫາ ວ່າຊິລົງລະ. ໂອ້ ລົດມາ ລົດໃຫຍ່ມາ ລົດມາ ລົດມາ. ເບຣກກ່ອນ ເບຣກກ່ອນ ຕາໄປໄຂໂຕຕາ. ກູຢ້ານ ບອກກັນອອກປາກເລີຍເນາະ. ຂີ່ເຂົ້າໄປເລີຍ ຍ່າງໂອ້ ໄປເລີຍ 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 ໄປເລີຍ. ຕາເພິ່ນ ກາບໃສ່ສະບາຍດີ ເອັຟຊີ ໝົດສູ່ຜູ້ທຸກຄົນ. ວັນນີ້ມາເບິ່ງນາ ບັນຍາກາດຢູ່ນາ. ວັນນີ້ດຽວໄປເບິ່ງນານະທ່ານຜູ້ຊົມ. ກຳລັງຮອດ ກຳລັງຮອດໂຮງຮຽນ. ຕອນເບິ່ງອີກຕາ ຕອນເບິ່ງ. ເກັບຫອຍກໍໄດ້ນະ. ນີ້ຈະເປັນທົ່ງນາຂອງຄຽນຈັນ ນັ້ນກໍເປັນໂຮງຮຽນປະຖົມ. ບັນຍາກາດງາມໆ. ກາບໃສ່ສະບາຍດີ ເອັຟຊີ ໝົດສູ່ຜູ້ທຸກຄົນ. ພົບກັບຄຽນຈັນ ຜູ້ບ່າວລາວ. ກໍຂໍໃຫ້ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບຄຽນຈັນ Channel ເດີ. ວັນນີ້ຄຽນຈັນມາທ່ຽວ ມາເບິ່ງນາ ມາຄອຍນາ. ເອົາລະ ໄປເບິ່ງນຳກັນເນາະ ທຳມະຊາດຢູ່ນາ. ນີ້ຈະເປັນຕົ້ນເຂົ້າກຳລັງອອກງວງ. ນີ້ ໝໍ້ຊິສຸກແລ້ວ ປະມານເດືອນໜ້າກໍກ່ຽວແລ້ວ. ເດືອນໜ້າ ປະມານເດືອນໜ້າກໍກ່ຽວ ເປັນກ່ຽວແລ້ວ ນາຂອງຄຽນຈັນ. ດຽວໄປເບິ່ງຫອຍນະ ເດ້ ຫອຍເຂົ້າມາຫຼາຍຫຼາຍ ທ່ານຜູ້ຊົມ ເດ້ ຫອຍຢູ່ນາຂອງຄຽນຈັນ. ນີ້ຈະເປັນຫອຍ ຫອຍຫຍັງ ຫອຍກິນຫຍ້າ. ເກັບເອົາເຄັນເດ້. ຕາມທຳມະຊາດຢູ່ນາຂອງເຄນຈັນ ເຂົ້າອອກງວງແລ້ວ. ມາກຳລັງອອກງວງ ປະມານເດືອນໜ້າກ່ຽວ ທ່ານຜູ້ຊົມ. ຈົບແລ້ວຄລິບນີ້ ບາຍບາຍ.